ະບາຍດີທ່ານຜູ້ຊົມ, ພົບກັບບ່າວນ້ອຍໃນມື້ນີ້ເນາະ. ບ່າວນ້ອຍກະມາຢູ່ທີ່ທົ່ງໄຮ່ທົ່ງນາເນາະ ພໍ່ແມ່ພີ່ນ້ອງ. ຖືວ່າມີຄວາມຂຽວງາມຫຼາຍ ພໍ່ແມ່ພີ່ນ້ອງ. ເຂົ້າກຳລັງອອກຮວງ ພໍ່ແມ່ພີ່ນ້ອງ, ກຳລັງຊິຕຶງ ພໍ່ແມ່ພີ່ນ້ອງ. ຖືວ່າມື້ນີ້ບ່າວນ້ອຍກະນຳສາລະດີໆ ກ່ຽວກັບຄວາມຮູ້ກ່ຽວກັບນົກກະຈອກເທດເນາະ ພໍ່ແມ່ພີ່ນ້ອງ. ນົກກະຈອກເທດຖືວ່າເປັນສັດຂະໜາດໃຫຍ່ທີ່ສຸດໃນໂລກເນາະ ພໍ່ແມ່ພີ່ນ້ອງ. ແລະ ໃນລາວເຮົາກະນິຍົມລ້ຽງເນາະ ພໍ່ແມ່ພີ່ນ້ອງ, ລ້ຽງເພື່ອເປັນເສດຖະກິດ ເປັນເຊີງເສດຖະກິດເນາະ ພໍ່ແມ່ພີ່ນ້ອງ. ນົກກະຈອກເທດກະຖືວ່າເປັນສັດເສດຖະກິດ ສາມາດຈຳໜ່າຍອອກສູ່ຕະຫຼາດໄດ້, ບໍ່ວ່າຈະເປັນລ້ຽງເພື່ອເອົາເນື້ອ, ລ້ຽງເພື່ອຈຳໜ່າຍໄຂ່. ນອກຈາກນີ້ ນົກກະຈອກເທດຍັງສາມາດນຳເຂົ້າກ່ຽວກັບວຽກງານການທ່ອງທ່ຽວໃນຮູບແບບເຊີງກະສິກຳ ເປັນຟາມ ເຮັດເປັນຈຸດທ່ອງທ່ຽວ ດຶງດູດນັກທ່ອງທ່ຽວໄດ້ເນາະ ພໍ່ແມ່ພີ່ນ້ອງ. ເອົາເປັນວ່າໄປຮູ້ຈັກກ່ຽວກັບນົກກະຈອກເທດກັບບ່າວນ້ອຍພ້ອມກັນເລີຍເນາະ. ນົກກະຈອກເທດເປັນນົກທີ່ໃຫຍ່ທີ່ສຸດໃນໂລກ, ບໍ່ສາມາດບິນໄດ້. ນົກກະຈອກເທດມີຄວາມສູງ 2 ຫາ 3 ແມັດ ແລະ ນ້ຳໜັກປະມານ 135 ກິໂລກຣາມ. ເຖິງຈະບິນບໍ່ໄດ້, ແຕ່ນົກກະຈອກເທດຍັງສາມາດແລ່ນໄດ້ໄວທີ່ສຸດເຖິງ 70 ກິໂລແມັດຕໍ່ຊົ່ວໂມງ. ໄຂ່ຂອງນົກກະຈອກເທດເປັນໄຂ່ຂອງສັດທີ່ມີຊີວິດທີ່ໃຫຍ່ທີ່ສຸດໃນໂລກ, ຊຶ່ງນ້ຳໜັກຢູ່ທີ່ໂລເຄິ່ງ ຫຼື ເທົ່າກັບໄຂ່ໄກ່ປະມານ 20 ໜ່ວຍ. ປັດຈຸບັນການລ້ຽງນົກກະຈອກເທດກາຍເປັນອາຊີບທີ່ນິຍົມທີ່ສຸດໃນລາວ, ເພາະເປັນສັດເສດຖະກິດທີ່ສ້າງລາຍໄດ້, ໂດຍສະເພາະແມ່ນການຂາຍຊີ້ນ ແລະ ຂາຍໄຂ່. ນົກກະຈອກເທດເນາະ ພໍ່ແມ່ພີ່ນ້ອງ, ຊຶ່ງເພິ່ນກະລ້ຽງເປັນຟາມ, ຊຶ່ງໃນຟາມຂອງເພິ່ນນີ້ກະມີເກືອບ 100 ພຸ້ນແຫຼະ ພໍ່ແມ່ພີ່ນ້ອງ. ຖືວ່ານົກກະຈອກເທດເປັນສັດຂະໜາດໃຫຍ່ເນາະ ພໍ່ແມ່ພີ່ນ້ອງ. ຢູ່ນະຄອນຫຼວງວຽງຈັນເຮົານີ້ກະມີ ເພິ່ນກະຫັນມາລ້ຽງຫຼາຍ, ເຫັນນັກທຸລະກິດຫຼາຍທ່ານໄດ້ລ້ຽງເປັນຟາມນົກກະຈອກເທດເນາະ, ເພາະວ່າເພິ່ນອາດຊິສຶກສາເຕັກນິກການລ້ຽງຕ່າງໆ ຫຼືວ່າ ເພາະວ່າໃນປະເທດເຮົາກະມີເງື່ອນໄຂໃນການລ້ຽງທີ່ດີເນາະ ພໍ່ແມ່ພີ່ນ້ອງ, ທີ່ມີການນຳນົກກະຈອກເທດມາລ້ຽງເນາະ ພໍ່ແມ່ພີ່ນ້ອງ. ບາງບ່ອນກະລ້ຽງຈຳນວນຫຼາຍ ແລ້ວກະເປີດເປັນຟາມ, ເປີດຟາມແລ້ວກະເປີດໃຫ້ນັກທ່ອງທ່ຽວເຂົ້າຢ້ຽມຊົມໄດ້ເນາະ ພໍ່ແມ່ພີ່ນ້ອງ. ຊຶ່ງການມາທ່ຽວຊົມຢ້ຽມຢາມນົກກະຈອກເທດກະມີຂໍ້ລະບຽບຫ້າມຕ່າງໆ ກະຄືຫ້າມຢູ່ໃກ້ເນາະ ພໍ່ແມ່ພີ່ນ້ອງ, ເພາະວ່າເປັນນົກຂະໜາດໃຫຍ່ ເຮົາອາດທຳຮ້າຍຈາກການຈິກຂອງມັນເນາະ ພໍ່ແມ່ພີ່ນ້ອງ. ເຮົາເຊບຕີ້ໄວ້ກ່ອນ ໂດຍພໍ່ແມ່ພີ່ນ້ອງປະຕິບັດຕາມຂໍ້ລະບຽບຂອງເພິ່ນດີທີ່ສຸດ. ການລ້ຽງນົກກະຈອກເທດເປັນອາຊີບທີ່ໜ້າສົນໃຈ, ແຕ່ກໍໄດ້ເອົາໃຈໃສ່ຫຼາຍໆຢ່າງ ເພື່ອໃຫ້ໄດ້ຮັບຜົນທີ່ດີ. ຍ້ອນວ່າເປັນສັດທີ່ໃຫຍ່ ແລະ ຕ້ອງການພື້ນທີ່, ຈຶ່ງຕ້ອງພິຈາລະນາຢ່າງລະອຽດຕັ້ງແຕ່ເລີ່ມຕົ້ນ. ນົກກະຈອກເທດຕ້ອງການພື້ນທີ່ທີ່ກວ້າງຂວາງສຳລັບການຍ່າງ, ແລ່ນ ແລະ ອອກກຳລັງກາຍ. ຄວນມີພື້ນທີ່ຢ່າງໜ້ອຍ 1 ເຮັກຕາ ຕໍ່ນົກປະມານ 5 ຫາ 6 ໂຕ. ຮົ້ວອ້ອມຕ້ອງເຮັດຮົ້ວທີ່ແຂງແຮງ ແລະ ສູງປະມານ 1 ຫາ 2 ແມັດ ເພື່ອປ້ອງກັນນົກກະຈອກເທດບໍ່ໃຫ້ໜີ ແລະ ປ້ອງກັນສັດລ້ຽງອື່ນໆທີ່ຈະເຂົ້າໄປ. ຄວນສ້າງເຮືອນພັກ ແລະ ບ່ອນບັງແດດບັງຝົນໃຫ້ກັບນົກກະຈອກເທດ, ໂດຍສະເພາະແມ່ນໃນຊ່ວງລະດູຝົນ ຫຼື ລະດູໜາວ. ອາຫານ ແລະ ນ້ຳ. ອາຫານຫຼັກຂອງນົກກະຈອກເທດແມ່ນພືດຕະກຸນຫຍ້າຕ່າງໆ. ຄວນໃຫ້ກິນຫຍ້າທີ່ສົດ ແລະ ສະອາດຕະຫຼອດເວລາ. ຄວນໃຫ້ອາຫານເສີມ ເຊັ່ນ ຫົວອາຫານສຳເລັດຮູບທີ່ຖືກສູດສຳລັບນົກກະຈອກເທດ ເພື່ອໃຫ້ໄດ້ຮັບໂພຊະນາການທີ່ຄົບຖ້ວນ ທັງໂປຣຕີນ, ວິຕາມິນ ແລະ ແຮ່ທາດ. ຕ້ອງມີນ້ຳດື່ມທີ່ສະອາດໃຫ້ຕະຫຼອດ 24 ຊົ່ວໂມງ. ການເບິ່ງແຍງສຸຂະພາບ, ການສັກຢາວັກຊີນ. ຄວນປຶກສາສັດຕະແພດ ເພື່ອວາງແຜນການສັກວັກຊີນປ້ອງກັນພະຍາດຕ່າງໆ. ການສັງເກດອາການ. ໝັ່ນສັງເກດອາການຜິດປົກກະຕິຂອງນົກກະຈອກເທດ ເຊັ່ນ ການບໍ່ກິນອາຫານ, ການເຄື່ອນໄຫວຊ້າ ຫຼື ອາການເຈັບປ່ວຍອື່ນໆ ເພື່ອປ້ອງກັນ ແລະ ແກ້ໄຂໃຫ້ທັນເວລາ. ຄວນຮັກສາຄວາມສະອາດຂອງຟາມ ແລະ ອຸປະກອນຕ່າງໆ ເພື່ອຫຼຸດຜ່ອນການເກີດພະຍາດ. ການຄັດເລືອກພໍ່ພັນແມ່ພັນ. ຄວນເລືອກພໍ່ພັນແມ່ພັນທີ່ມີສຸຂະພາບແຂງແຮງ, ບໍ່ມີປະຫວັດພະຍາດ ແລະ ນ້ຳໜັກຕາມມາດຕະຖານ. ການລ້ຽງນົກກະຈອກເທດຕ້ອງໃຊ້ເວລາທີ່ອົດທົນ ແລະ ວາງແຜນທີ່ດີ. ຫາກມີການກະກຽມທີ່ຮອບຄອບ ແລະ ເອົາໃຈໃສ່ໃນທຸກຂັ້ນຕອນ, ກໍຈະຊ່ວຍໃຫ້ການລ້ຽງປະສົບຜົນສຳເລັດໄດ້ໄວ. ການລ້ຽງນົກກະຈອກເທດສາມາດເປັນທຸລະກິດທີ່ຕິດພັນກັບການທ່ອງທ່ຽວໄດ້ດີ, ເພາະມັນມີຈຸດເດັ່ນ ແລະ ສາມາດດຶງດູດນັກທ່ອງທ່ຽວໄດ້ຫຼາຍຢ່າງ. ຮູບແບບການທ່ອງທ່ຽວໃນຟາມນົກກະຈອກເທດ, ການທ່ອງທ່ຽວແບບກະສິກຳ. ຟາມສາມາດເປີດໃຫ້ນັກທ່ອງທ່ຽວເຂົ້າ ຊົມວິທີການລ້ຽງນົກກະຈອກເທດ, ໃຫ້ຂໍ້ມູນຄວາມຮູ້ກ່ຽວກັບວົງຈອນຊີວິດ, ການດູແລ ແລະ ການໃຫ້ອາຫານຂອງພວກມັນ. ນັກທ່ອງທ່ຽວຈະໄດ້ສຳຜັດກັບການລ້ຽງສັດແບບໃກ້ຊິດ ແລະ ຮຽນຮູ້ສິ່ງໃໝ່ໆ. ການລ້ຽງນົກກະຈອກເທດ ນອກຈາກລ້ຽງໃນເຊີງເສດຖະກິດແລ້ວ, ເຮົາຍັງສາມາດລ້ຽງເຂົ້າໃນວຽກງານການທ່ອງທ່ຽວ ເພື່ອສົ່ງເສີມການທ່ອງທ່ຽວເນາະ ພໍ່ແມ່ພີ່ນ້ອງ. ເອົາເປັນວ່າມາຮອດນີ້ເວລາຂອງບ່າວນ້ອຍກໍໝົດແລ້ວເນາະ ພໍ່ແມ່ພີ່ນ້ອງ. ຮູ້ຂໍ້ມູນຂ່າວສານກ່ຽວກັບນົກກະຈອກເທດ ແລະ ການລ້ຽງນົກກະຈອກເທດໃນລາວເຮົາເປັນທີ່ຮຽບຮ້ອຍແລ້ວເນາະ. ພົບກັນໃໝ່ໂອກາດໜ້າ. ທ້າຍສຸດນີ້ບ່າວນ້ອຍກໍຂໍອວຍ ຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ພີ່ນ້ອງລາວ, ພໍ່ແມ່ພີ່ນ້ອງໄທ ທີ່ວ່າຮັບຊົມ ແລະ ຕິດຕາມບ່າວນ້ອຍຕະຫຼອດເວລາເນາະ. ທ້າຍສຸດນີ້ບ່າວນ້ອຍກໍຂໍອວຍໄຊພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ການຄ້າຂາຍ, ການເຮັດທຸລະກິດກໍມີຜົນກຳໄລ. ພົບກັນໃໝ່ EP ໜ້າ, ພົບກັນໃໝ່ຄລິບໜ້າວ່າບ່າວນ້ອຍຈະໄປຈຸດໃດ, ນຳສະເໜີເລື່ອງລາວກ່ຽວກັບຫຍັງ, ກໍຕິດຕາມບ່າວນ້ອຍໄດ້ເນາະ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ, ບາຍບາຍ.